ຜ່ນດິນນີ້ດ້ວຍຊີວິດ ແລະ ໃຈ. ລ້ານຊ້າງຮົ່ມຂາວຊິຢູ່ຄູ່ເຮົາໄປ ລວມພະລັງເອົາໄວ້ ເພື່ອຊາດລາວເຮືອງຮອງ. ຍາມສຶກມາໃກ້ ເຮົາບໍ່ເຄີຍຖອຍ ຢືນຢັດຕໍ່ສູ້ເພື່ອຄົນລາວທຸກຄົນ ຈາກພູເຂົາສູງເຖິງລຳນ້ຳໂຂງ ທຸກຕາລາງແຜ່ນດິນ ເຮົາຊິຮັກສາໄວ້. ຄຳສັດສາບານດັງກ້ອງໃນໃຈ ເກີດເປັນລູກຜູ້ຊາຍຕ້ອງຮັກຊາດຍິ່ງໃຫຍ່. ເຖິງຊິລຳບາກ ຫຼື ມີນ້ຳຕາ ກະຊິຢືນຢັດເພື່ອລາວຂອງເຮົາ. ເຮົາເປັນທະຫານຂອງຊາດລາວຍິ່ງໃຫຍ່ ປ້ອງກັນແຜ່ນດິນນີ້ດ້ວຍຊີວິດ ແລະ ໃຈ. ລ້ານຊ້າງຮົ່ມຂາວຊິຢູ່ຄູ່ເຮົາໄປ ລວມພະລັງເອົາໄວ້ ເພື່ອຊາດລາວເຮືອງຮອງ. ເຮົາເປັນທະຫານຂອງຊາດລາວຍິ່ງໃຫຍ່ ປ້ອງກັນແຜ່ນດິນນີ້ດ້ວຍຊີວິດ ແລະ ໃຈ. ເຮົາເປັນທະຫານ ກ້າວເດີນພ້ອມກັນ ທະຫານລາວນັ້ນບໍ່ຍອມແພ້ຜູ້ໃດ. ຊາດລາວຕັ້ງແຕ່ເດີມມາ ຂຶ້ນຊື່ລືຊາຢູ່ໃນອາຊີ. ຊາດລາວຜູກພັນໄມຕີ ຄວາມສາມັກຄີຮັກຂອງກັນ ຮັກຊາດຮັກປະເທດເຮົາ ຮັກເຈົ້າປົກເກດເກສາ ຮັກຊາດຮັກສາດສະມາແຕ່ບູຮານມາ ຮັກສາດິນແດນ ບໍ່ໃຫ້ຊາດໃດມາລວງ ຫາວີອົບອຸ່ນຍາດແຍ່ງຊິງເອົາ ໃຫ້ຄືນເຂົ້າມາລູວຸ່ນວາຍ ສູ້ຈົນຕົວຕາຍຕ້ານທານສັດຕູ ຊ່ອຍເສບສູ່ເລືອດເນື້ອເສບເມົາ ຟື້ນຟູຜູ້ເຮົາບັນເທົາທຸກກັນ ຮັກຊາດຮັກສາສະໜາແຕ່ບູຮານມາ ຮັກສາດິນແດນ. ບໍ່ໃຫ້ຊາດໃດມາລວງ ຫາວີລົບກວນຍາດແຍ່ງຊິງເອົາ ໃຫ້ຄືນເຂົ້າມາລູວຸ່ນວາຍ ສູ້ຈົນຕົວຕາຍຕ້ານທານສັດຕູ ຊ່ວຍເສບສູ່ເລືອດເນື້ອເສບເມົາ ຟື້ນຟູຜູ້ເຮົາບັນເທົາທຸກກັນ ຊ່ວຍເສບສູ່ເລືອດເນື້ອເສບເມົາ. ກ້າວເດີນພ້ອມກັນ ສຽງກລອງດັງສະໜັ່ນ ແຜ່ນດິນລາວຮຽກຫາ. ສະບາຍດີພີ່ນ້ອງ ລູກຫຼານຄົນລາວຄົນໄທຢູ່ໃສກໍແລ້ວແຕ່ ທີ່ຮັກຫອມເສລີພາບ ແລະ ປະຊາທິປະໄຕທຸກທ່ານ. ຍິນດີຕ້ອນຮັບທຸກທ່ານເຂົ້າສູ່ລາຍການສຽງປະຊາຊົນລາວ Voice of the Lao People. ຂໍໂທດຫຼາຍໆເດີພີ່ນ້ອງເດີ ມື້ວານນີ້ໄປເຮັດວຽກມຸງຫຼັງຄາວັດ ຕາກແດດໝົດມື້ຂຶ້ນຫຼັງຄາ ເພິ່ນບໍ່ໄດ້ເຊົ່າລົດມາເນາະ ໃຊ້ແຮງຄົນຜູ້ເຖົ້າຂຶ້ນຫຼັງຄາ ມັນບໍ່ມີບ່ອນນັ່ງ, ມຸງສັງກະສີບໍ່ມີບ່ອນນັ່ງ, ບໍ່ມີບ່ອນຈຶ້ງເລີຍ, ມີແຕ່ເອົາໄມ້ໄປເກາະແລ້ວຂຶ້ນແຂວນຫຍິບຍິງໃສ່. ໂອ້ ມັນກໍເມື່ອຍໜັກ. ຂ້າພະເຈົ້າຢູ່ຫຼັງຄາໝົດມື້ວານນີ້. ມາແລ້ວນອນຈົນວ່າບໍ່ຢາກຕີງພຸ້ນແຫຼະ, ມັນເມື່ອຍ. ນອນບໍ່ຢາກຕີງ. ແບບໜັກຢ່າງໜັກ ມື້ວານນີ້ ວຽກຢ່າງໜັກ. ແຕ່ວ່າກໍແລ້ວ, ຫຼັງຄາມຸງແລ້ວ, ຫຼົບແລ້ວ, ມຸງລຽບຮ້ອຍ, ປອດໄພດີ, ບໍ່ເປັນຫຍັງ. ແລ້ວກໍຢູ່ດີມີແຮງດີ. ເບິດທຸກຄົນປອດໄພ. ມຸງຫຼັງຄາວານນີ້ແປວ່າເຮົາຢ້ານ ເພາະວ່າສັງກະສີມັນມື່ນເນາະ. ມັນບໍ່ມີບ່ອນຈັບຈັກດີ້, ບໍ່ມີບ່ອນຄຶງເລີຍນະ, ມີແຕ່ເອົາມາອາໄສໄມ້ເກາະກັບຄັນໄດຊື່ໆ. ກະລຳບາກ, ແຕ່ວ່າກະຜ່ານພົ້ນໄປດ້ວຍດີ. ຈົບງາມດີລຽບຮ້ອຍແລ້ວ. ຫຼັງຄາມີແຕ່ໄປເຮັດຟິນິຊິງ ເຮັດເສີມ ເຮັດຫຍັງ ເຮັດປັ້ນລົມ ເຮັດຫຍັງຊື່ໆ ແລ້ວກະປູແປ້ນຊື່ໆ. ກະຊິໃຊ້ເວລາຍາມອາກາດເຢັນຈັກໜ້ອຍກະໄດ້ ອັນນັ້ນນະເນາະ. ກະຂອບໃຈນຳນ້ອງທີ່ມາຈາກໂອໄຮໂອເນາະ, ທ່ານເຈສັນເພິ່ນເນາະ, ເພິ່ນບໍ່ແມ່ນ ເພິ່ນມາແຕ່ໂອໄຮໂອວ່າຊັ້ນໄປ. ກໍຂອບໃຈຫຼາຍໆເດີ ທີ່ເພິ່ນມາຊ່ອຍ. ຊາຍໜຸ່ມມີຜູ້ດຽວລະມາຊ່ອຍວານນີ້ນະ, ກໍໜຸ່ມກວ່າຂ້າພະເຈົ້າວ່າຊັ້ນໄປ. ເພິ່ນກໍໄດ້ຊ່ອຍວຽກໜັກ ຍົກຄັນໄດ ຍົກນັ້ນຍົກນີ້. ຂອບອົກຂອບໃຈຫຼາຍໆ, ຂໍໃຫ້ບຸນຄ້ຳນຳສູ່ເດີ ນ້ອງນຸ່ງທີ່ມາຊ່ອຍເດີ, ເຫັນອົກເຫັນໃຈເນາະ. ມື້ວານນີ້ກໍມີແມ່ຄົວມາ ຂ້າພະເຈົ້າໃນບ້ານນີ້ລະ ໄປເຮັດກິນໃຫ້ກິນ ກໍພໍມີແຮງເນາະ. ເຮັດວຽກໄປກໍເມື່ອຍ ມາໄດ້ກິນເຂົ້າອີ່ມ ກໍຕອນທ່ຽງກໍແປວ່າມັນກໍເຮັດວຽກໄດ້ດີ. ແລ້ວລະ ສຳເລັດລະ, ມີແຕ່ຊິໄປເຮັດອັນນ່າ ເລັກໆນ້ອຍໆຊື່ໆ. ແຕ່ວ່າຫຼັງຈາກຂ້າພະເຈົ້າມາແຕ່ vacation ເດີ ແຕ່ວັນທີ 21 ໄປ ຂ້າພະເຈົ້າຈະບໍ່ໄດ້ຢູ່ເດີ, ແຕ່ຈະຂ່າວໃຫ້ພີ່ນ້ອງຊາບຢູ່ເນາະ. ແລະກະປະເດັນທີສອງ ຂ້າພະເຈົ້າ ຄັນຢູ່ໃກ້ກັນກໍແມ່ນຫັ້ນແຫຼະເນາະ, ມາຊ່ອຍກັນໄດ້ແລ້ວເນາະ ທ່ານເນາະ. ປະເດັນທີສອງທີ່ຂ້າພະເຈົ້າຢາກມາບອກມື້ນີ້, ຂ້າພະເຈົ້າເອົາໂຕຂ້າພະເຈົ້າເອງມາຮ້ອງເພງການເມືອງເນາະ. ຕອນອາຍຸ ຕອນແກ່ນີ້ ຕອນນີ້ປັດຈຸບັນນີ້ ໃນຮູບລະແມ່ນຂ້າພະເຈົ້າເດີ, ແຕ່ຕອນປັດຈຸບັນແລ້ວຫັ້ນນະ ທີ່ຮ້ອງເພງນະ ໃສ່ຊຸດແວັດຮ້ອງເພງຫັ້ນນະ ແມ່ນຂ້າພະເຈົ້າເອົາຕອນມັນຫຼໍ່ແດ່ໜ້ອຍໜຶ່ງ ອອກຂ່າວເນາະ. ອອກເພງອອກຫຍັງແມ່ນໃສ່ຂ້າພະເຈົ້າ ແລະ ອັນທີສອງ ເອົາຂ້າພະເຈົ້າຕອນອາຍຸ 45 ມາອອກເພງ ມາຊ່ອຍກັນເລື່ອງປຸກລະດົມເນາະ. ເອົາຕອນໜຸ່ມ ຕອນ 45 ມາໃສ່ໃນເພງ ມາເປັນອັນນ່າ ມາເປັນພະເອກໃນເພງວ່າຊັ້ນໄປ. ກະຂໍອົກຂໍໂທດຫຼາຍໆເດີ ຄັນຜູ້ໃດບໍ່ເໝາະ ບໍ່ຖືກ ບໍ່ຈິດໃຈກໍໄດ້, ແຕ່ວ່າຂ້າພະເຈົ້າຕ້ອງເຮັດເນາະ ເພື່ອໃຫ້ AI ມັນຊ່ວຍ ໃຫ້ໄດ້ມາຮ້ອງເພງໃຫ້ພີ່ນ້ອງເຮົາຟັງ. ແຕ່ກ່ຽວຂ້ອງກັບການເມືອງຫັ້ນແຫຼະ ມັນບໍ່ໄປໃສດອກ ເພງຫຍັງກໍໄດ້. ແຕ່ເພງຄວາມຮັກກໍຊິມີຢູ່ ແຕ່ວ່າ ແຕ່ເພງອອກມາໃໝ່ທີ່ແປກໆ ທີ່ໝູ່ບໍ່ທັນອອກຫັ້ນນະ ຂ້າພະເຈົ້າແຕ່ງເພງໂຕທີ່ເອົາອາຍຸ 45 ໃສ່ເປັນໂຕ ແລະ ພະເອກຫັ້ນນະ ແມ່ນໃສ່ວ່າ ຫຼົງຮັກສາວ AI ເດີພີ່ນ້ອງເດີ. ໂຕນີ້ເຂົ້າມາກົດໄລກົດແຊໃຫ້ແດ່ເດີ ເຂົ້າມາເພື່ອສ້າງຄວາມສຸກຊື່ໆ ຄວາມເພີດເພີນພີ່ນ້ອງ. ເມຍຂ້າພະເຈົ້າເບິ່ງແລ້ວລາວກໍຫົວ ຫົວວ່າຂ້າພະເຈົ້ານີ້ຫຼົງຮັກສາວ AI ວ່າຊັ້ນ. ອີເຖົ້າຢູ່ບ້ານນີ້ບໍ່ມັກບໍ່ ລາວຊິວ່າຊັ້ນແຫຼະເນາະ. ເອົາໄປແຕ່ງເປັນເນື້ອຫາສາລະ ເປັນເລື່ອງບັນເທີງເນາະ, ແຕ່ງເພື່ອຄວາມບັນເທີງກໍມີ, ແຕ່ງເພື່ອປຸກລະດົມກໍມີເນາະ. ນີ້ແຫຼະພີ່ນ້ອງເນາະ. ເອົ້າ ກໍແມ່ນເລື່ອງນີ້ແມ່ນບອກໃຫ້ເຂົ້າໃຈກັນເນາະ ເພື່ອບໍ່ສ້າງຄວາມເຂົ້າໃຈຜິດ. ຂ້າພະເຈົ້າເອົາອາຍຸຕອນ 45 ກັບອາຍຸຕອນ 74 ມາອອກເນາະ, ມາເປັນພະເອກ ພະເອກຕອນ 45 ກັບພະເອກຕອນ 74. 75 ຊິເຂົ້າມາແລ້ວນີ້ ເດືອນ 2 ນີ້ກໍ 75 ແລ້ວເນາະ. ແປວ່າຍັງບໍ່ພໍທັນໄດ້ເດືອນ ຂ້າພະເຈົ້າກໍ 75 ແລ້ວ. ດັ່ງນັ້ນກໍເອົາພະເອກທັງສອງນັ້ນແຫຼະມາອອກເນາະ. ເນີ ເອົາ ຂອບອົກຂອບໃຈຫຼາຍໆເດີພີ່ນ້ອງເດີ. ຈັກໜ່ອຍກໍຊິເອົາພະເອກນາງເອກມາອອກໃຫ້ເບິ່ງແຫຼະ ກໍເຫັນແລ້ວແຫຼະ. ແລ້ວກໍອັນປະເດັນທີສາມ ແມ່ນຄົບຮອບ 53 ປີແຕ່ງງານຂອງຂ້າພະເຈົ້າ. ຄິດຢາກຈັດງານໃຫຍ່ຢູ່ ແຕ່ວ່າຍັງຄິດຢູ່ ຢາກຈັດງານໃຫຍ່ເພື່ອຂອບໃຈແມ່ບ້ານ. ຄິດຢູ່ໃດ໋ ຢາກຈັດງານຊົວຣີຄົບຮອບ 53 ປີ. ມັນຍາກຄົນຊິແຕ່ງງານໄດ້ຮອດ 53 ປີຢູ່ນຳກັນຫັ້ນນະເນາະ. ເນີ ຂ້າພະເຈົ້າກໍ ອັນນີ້ຄືເປັນຄົບຮອບວັນເກີດໃນປີນີ້, ວັນເກີດຂອງການແຕ່ງງານ 53 ປີເນາະ, ຢູ່ນຳກັນມາ 53 ປີ. ມັນຄ່ອນສະຕະວັດ ຄ່ອນເຄິ່ງເງິນ ຂອງເຄິ່ງຮ້ອຍປີແລ້ວພີ່ນ້ອງ, ກາຍເຄິ່ງຮ້ອຍປີແລ້ວວ່າຊັ້ນໄປ. ການຢູ່ນຳກັນນີ້ ແລ້ວຂ້າພະເຈົ້າກໍມີຄວາມເປັນໂສດ ມີແຕ່ອາຍຸ 24 ປີ 24 25 ມາຢູ່ນຳກັນ 21 ປີ 22 ປີ ມັນກໍຍັງໜຸ່ມເດ້ເນາະ. ນັ້ນນະ ທົບທວນຄືນໃຫ້ລູກຫຼານໄດ້ເຫັນວ່າ ລຸງສົນທະລາຍັງມີກຳລັງໃຈດີເນາະ. ສະບາຍດີຜູ້ເຂົ້າມາໃໝ່ທຸກທ່ານ, ຍິນດີຕ້ອນຮັບທຸກທ່ານເນາະ. ມື້ນີ້ປະເດັນທາງການເມືອງກະຊິເວົ້າ, ແຕ່ວ່າກະລຸງເມື່ອຍ ກະຊິບໍ່ເວົ້າຫຼາຍເດີມື້ນີ້ເດີ, ເວົ້າໜ້ອຍເຂົ້າໃຈຫຼາຍເອົາເນາະ. ແລະບັດນີ້ພີ່ນ້ອງສະບາຍດີ ທ່ານຜູ້ຟັງ ທ່ານຜູ້ຊົມທຸກທ່ານທີ່ຢູ່ໃນໜ້າຈໍ, ທັງພີ່ນ້ອງຄົນລາວຄົນໄທ ທີ່ຢາກມາຟັງຂ່າວແຕກຕ່າງກັບຂ່າວຫຼັກຂອງປະເທດໄທເຂົາຂ່າວແບບໃດ, ຂ່າວປະເທດລາວເຂົາຂ່າວແບບໃດ. ຂ່າວຫຼັກຂອງປະເທດລາວແມ່ນຂີ້ຕົວະເບິດ, ຂີ້ຕົວະ ບໍ່ມີຫຍັງດີ ບໍ່ມີຫຍັງຈິງຈັກອັນ. ຂ່າວປະເທດໄທ ຂ່າວລັດຖະບານກໍຍັງມີຄວາມຈິງຢູ່. ແລ້ວຂ່າວຂອງນັກຂ່າວກໍຍັງມີຄວາມຈິງຢູ່ໃນເມືອງໄທນະ, ເພາະເປັນຂ່າວເສລີ. ຄັນເຂົາບໍ່ມັກອັນໃດ ເຂົາກໍບໍ່ມັກອັນນັ້ນ, ເຂົາກໍຕ້ານອັນນັ້ນ, ເຂົາບໍ່ມັກອາເມລິກາ ເຂົາກໍຕ້ານອາເມລິກາ. ມັນຂ່າວເສລີເດີ ອັນນັ້ນກໍຍັງໄຄຢູ່. ເຮົາກໍຕ້ອງຈັບໄດ້ວ່າເຂົາຕ້ານອາເມລິກາແບບໃດ ແມ່ນບໍ່? ສະບາຍດີ ອັນບຸນຄົງເນາະ. ບາດນີ້ຄັນ ສະບາຍດີທ່ານເກີດເດີ, ສະບາຍດີເບິດທຸກຄົນທຸກທ່ານນັ້ນແຫຼະ ທີ່ບໍ່ໄດ້ກ່າວຊື່ກ່າວນາມເນາະ. ບັດນີ້ຂ່າວທີ່ເຂົາບໍ່ຂ່າວນັ້ນມີບໍ່? ມີ, ແມ່ນເຮົາຈະມາຂ່າວໃຫ້ຟັງ ຂ່າວທີ່ເຂົາບໍ່ຂ່າວເນາະ. ນັ້ນຂ່າວມື້ນີ້ຈະມາບອກວ່າ ປະເດັນຂອງເຮົາ ສົງຄາມຣັດເຊຍຢູເຄຣນເຂົ້າຂີດອັນຕະລາຍແລ້ວ, ໂປຕິນຫາທາງລົງບໍ່ໄດ້, ອາດຈະໃຊ້ນິວເຄລຍໃນທີ່ສຸດ. ໜ້າເປັນຫ່ວງທີ່ສຸດກ່ຽວກັບເລື່ອງນີ້ເນາະ. ອັນນີ້ປະເດັນຫົວຂໍ້ໃຫຍ່. ແຕ່ຂ່າວລອບບ້ານເຮົາກ່ອນ, ກ່ອນຈະໄປນັ້ນ ຂ່າວເລື່ອງນາຍໄຊສົມພອນຕາຍ ກະເອິກກະເລີກ ສົ່ງສະການຢ່າງເອິກກະເລີກ, ຮ້ອງໄຫ້ນຳຜະເດັດການ, ຮ້ອງໄຫ້ນຳແກວຫົວຂອດ. ຄົນລາວຮ້ອງໄຫ້ນຳແກວຫົວຂອດເດີ. ບັດພໍ່ຄົນລາວຕາຍນີ້ບໍ່ໄຫ້ນຳເດີ, ຄົນລາວຮ້ອງໄຫ້ນຳແກວຫົວຂອດ. ສະບາຍດີເພິ່ນຕະຫວ່າງ. ແກວທີ່ສໍ້ລາດບັງຫຼວງຫົວຂອດ, ທຳລາຍບ້ານ ທຳລາຍເມືອງ ທຳລາຍຊີວິດຄົນເຄິ່ງປະເທດ ກໍແມ່ນພໍ່ຂອງມັນນັ້ນແຫຼະ ມັນນັ້ນແຫຼະ. ມັນກໍຕາຍໄປແລ້ວ ມັບຫາໄປແລ້ວ ພີ່ນ້ອງ. ຂ້າພະເຈົ້າຈະບໍ່ອີ່ຕົນຫຍັງເບິດ, ເພາະວ່າຜະເດັດການມັບຫານີ້ ຂ້າພະເຈົ້າບໍ່ເສຍດາຍ ພີ່ນ້ອງເດີ ພີ່ນ້ອງ. ແມ່ນແຫຼະ. ບັດນີ້ຍັງບັກທອງຫຼອຍອີກ, ບັກທອງຫຼອຍກໍຊິໄປອີກເດີ. ຂ້າພະເຈົ້າເດົາໄວ້ໂລດວ່າທອງຫຼອຍໄປ, ມັນຊິໄປຄືກັນບັກທອງຫຼອຍ. ແຕ່ປະເດັນອ້ອມບ້ານເຮົານີ້ ໃນຕອນນີ້ອາເມລິກາຕຽມຈະລົງໂທດປະເທດໄທແລ້ວ. ພີ່ນ້ອງຄົນໄທຟັງໃຫ້ດີເດີ. ສະບາຍດີນ້ອງທະນາພອນ. ອາເມລິກາຕຽມຈະລົງໂທດປະເທດໄທຍ້ອນຫຍັງ? ໂອ້ ຂໍປັບໜ້າກ້ອງໜ້ອຍໜຶ່ງເດີ. ເປັນຫຍັງເຂົາຈຶ່ງລົງໂທດປະເທດໄທ? ນ້ອງທະນາພອນຮູ້ຢູ່ບໍ່? ອາເມລິກາຈ່ອຈະລົງໂທດປະເທດໄທ. ເວົ້າປະເທດໄທກ່ອນ ບໍ່ເວົ້າບ່ອນອື່ນ, ເວົ້າບ່ອນວ່າມັນຈໍ້ໆນີ້ນະ. ສາເຫດທີ່ອາເມລິກາຢາກລົງໂທດປະເທດໄທເດ້ ຄົນໄທຕ້ອງຮັບຟັງໄວ້ ເປັນຫຍັງ? ນ້ອງທະນາພອນຮູ້ຈັກຢູ່ບໍ່? ຈະລົງໂທດທາງດ້ານເສດຖະກິດ, ຈະຂຶ້ນພາສີສູງລິ້ວລິດ. ນີ້ ສາເຫດແມ່ນຫຍັງ? ຂ້າພະເຈົ້າຈະສະເຫຼີຍ. ສາເຫດແມ່ນຈີນສວມສິດ. ສິນຄ້າຈີນຫຼັ່ງໄຫຼເຂົ້າມາໄທນັ້ນ ປ່ຽນເອຕິເກັດ ປ່ຽນຮູບອອກ, ປ່ຽນຊື່ປະເທດຜະລິດອອກ ແລ້ວກໍສົ່ງເຂົ້າອາເມລິກາ. ທຸກສິນຄ້າທີ່ເຂົ້າມາຈາກຈີນ ໄປຜະລິດຢູ່ຈີນ, ນາຍທຶນໄທນະ ໄປຜະລິດຢູ່ຈີນ, ໄປຕັ້ງໂຮງງານຜະລິດຢູ່ຈີນ ແລ້ວຂົນເຂົ້າມາ, ຂົນເຂົ້າມາແລ້ວສົ່ງຜ່ານປະເທດໄທ, ສວມສິດຂອງຄົນໄທ. ສວມສິດຂອງຄົນໄທແລ້ວສົ່ງໄປອາເມລິກາ.